ສະບາຍດີຜູ້ຊົມທຸກທ່ານ, ມື້ນີ້ຈະພາພວກເຮົາໄປສຶກສາຮຽນຮູ້ກ່ຽວກັບປາກົດການທຳມະຊາດເທິງໜ່ວຍໂລກຂອງເຮົາທີ່ກຳລັງດຳລົງຊີວິດຢູ່ໃນປັດຈຸບັນນີ້. ໂລກຂອງເຮົາເຕັມໄປດ້ວຍທຳມະຊາດ ຫຼາຍສິ່ງທີ່ໜ້າສົນໃຈ. ທຳມະຊາດເຫຼົ່ານີ້ເຮັດໃຫ້ໂລກຂອງເຮົາມີຄວາມອຸດົມສົມບູນ ແລະ ສວຍງາມ, ແຕ່ໃນນັ້ນກໍມີບາງສິ່ງທີ່ອັນຕະລາຍຕໍ່ສິ່ງທີ່ມີຊີວິດ. ໜຶ່ງໃນນັ້ນແມ່ນພູເຂົາໄຟທີ່ຮ້າຍແຮງທີ່ສຸດຕໍ່ສິ່ງທີ່ມີຊີວິດ. ການເກີດພູເຂົາໄຟມາຈາກການສະສົມຄວາມຮ້ອນພາຍໃນເປືອກໂລກ, ຈຶ່ງເຮັດໃຫ້ແມກມາເຄື່ອນຕົວອອກມາສູ່ຜິວເປືອກໂລກ. ໃນການເກີດພູໄຟລະເບີດແຕ່ລະເທື່ອຂອງພູເຂົາໄຟ ກໍ່ໃຫ້ເກີດການສັ່ນສະເທືອນແຜ່ນດິນໄຫວ ເຄື່ອນທີ່ໃນຄວາມໄວປະມານ 50,000 ກິໂລແມັດຕໍ່ຊົ່ວໂມງ ທີ່ເກີດຂຶ້ນໃນທົ່ວໄປເທິງເປືອກໂລກ. ສະນັ້ນເຮົາໄປຮັບຮູ້ນຳກັນເລີຍ 10 ອັນດັບພູເຂົາໄຟທີ່ໃຫຍ່ທີ່ສຸດເທິງໜ່ວຍໂລກ. ອັນດັບທີ 10 ພູເຂົາໄຟເມົານາໂລອາ ກ້ອນໃຫຍ່ລັດຮາວາຍ ຢູ່ສະຫະລັດອາເມລິກາ. ເປັນພູເຂົາໄຟທີ່ໃຫຍ່ທີ່ສຸດໃນໂລກ, ມີເນື້ອທີ່ປະມານ 1,580 ກິໂລຕາແມັດ, ຢູ່ໃນເຂດອຸທິຍານແຫ່ງຊາດລັດຮາວາຍ, ຈັດເປັນພູເຂົາໄຟທີ່ມີພະລັງທີ່ຍັງບໍ່ດັບສະໜິດ, ໂດຍເກີດການລະເບີດໃນທຸກໆ 3 ປີ. ລະເບີດຄັ້ງລ່າສຸດແມ່ນປີ ພ.ສ. 2527. ອັນດັບທີ 9 ແມ່ນພູເຂົາໄຟຕາອັນຈາ ບາຕັງກັສ ເກາະລູຊອນ ປະເທດຟີລິບປິນ, ຊຶ່ງຕັ້ງຢູ່ເກາະທະເລຊາຍຊາຕາອັນ ບົນເກາະລູຊອນ ປະເທດຟີລິບປິນ, ຢູ່ຫ່າງຈາກກຸງມະນີລາພຽງ 50 ກິໂລແມັດເທົ່ານັ້ນ. ນັບຕັ້ງແຕ່ການລະເບີດຄັ້ງທຳອິດໃນປີ ພ.ສ. 2115 ພູເຂົາໄຟຕາອັນໄດ້ລະເບີດຢ່າງຕໍ່ເນື່ອງເຖິງ 33 ຄັ້ງຈົນເຖິງປັດຈຸບັນ. ອັນດັບທີ 8 ພູເຂົາໄຟອຸລາວັນ ເກາະນິວກິເທດ ປະເທດປາປົວກິນີ ເຊິ່ງຕັ້ງຢູ່ກາງເກາະນິວກິເທດ ປະເທດປາປົວນິວກິນີ ເປັນພູເຂົາໄຟທີ່ມີພະລັງງານສູງທີ່ສຸດໃນໂລກ, ມີການລະເບີດໃຫຍ່ທີ່ເສງສາຫັກຫຼາຍກວ່າ 22 ຄັ້ງໃນປີ ພ.ສ. 2243. ອັນດັບທີ 7 ພູເຂົາໄຟນີຣາກົງໂກ ອຸທິຍານແຫ່ງຊາດ ດີວິດລົງກາ ສາທາລະນະລັດປະຊາທິປະໄຕຄອງໂກ ເຊິ່ງມີເສັ້ນຜ່າກາງປະມານ 20 ກິໂລແມັດ ແລະ ມັກຈະມີລາວາເຕັມປ່ຽນສະເໝີ, ຈົນໄດ້ຊື່ວ່າເປັນທະເລສາບລາວາ. ໃນປີ 2520 ລາວາເຫຼົ່ານີ້ໄຫຼອອກນອກຈາກປາກອູປາກສູ່ເບື້ອງນອກ ດ້ວຍຄວາມໄວ 96 ກິໂລແມັດຕໍ່ຊົ່ວໂມງ, ທຳລາຍປະຊາຊົນທີ່ຢູ່ໃກ້ຄຽງຫຼາຍແສນຄົນ. ສ່ວນໃນປີ 2545 ການລະເບີດຂອງມັນຂ້າຄົນຕາຍໄປແລ້ວ 147 ຄົນ. ອັນດັບທີ 6 ພູເຂົາໄຟເມຣາປີ ເກາະຊາວາກາ ປະເທດອິນໂດເນເຊຍ ເປັນພູເຂົາໄຟທີ່ມີອາຍຸປະມານ 100,000 ປີ. ເມື່ອປີ ພ.ສ. 2553 ການລະເບີດຂອງມັນຂ້າຄົນໄປແລ້ວ 352 ຄົນ, ລວມເຖິງອີກ 230,000 ຄົນທີ່ອາໄສຢູ່ໃນນັ້ນ ແລະ ສິ່ງທີ່ມີຊີວິດຢູ່ໃນເຂດດັ່ງກ່າວກໍຖືກທຳລາຍເປັນຈຳນວນຢ່າງຫຼວງຫຼາຍ. ອັນດັບທີ 5 ພູເຂົາໄຟກາເລລັສ ປະເທດຄອມລໍເນຍ ເຊິ່ງຕັ້ງຢູ່ອຸທິຍານແຫ່ງຊາດກາເລນັສ ເມືອງນາວີໂນ ປະເທດຄອມລໍເນຍ. ນັກວິທະຍາສາດ ທີ່ສຶກສາວິໄຈວິທະຍາພູເຂົາໄຟໄດ້ລົງຄວາມເຫັນວ່າ ມັນຈະລະເບີດຫຼາຍກວ່າ 1 ລ້ານປີມາແລ້ວ. ລະເບີດທີ່ຖືກບັນທຶກໄວ້ໄດ້ຄັ້ງທຳອິດ ແມ່ນເກີດຂຶ້ນເມື່ອປີ ພ.ສ. 2521 ແລະ ລະເບີດອີກຄັ້ງໃນປີ 2531. ການລະເບີດໃນປີ 2521 ເຮັດໃຫ້ນັກວິທະຍາສາດມີຄວາມຄາດວ່າຈະລະເບີດອີກຄັ້ງໃນໄວໆນີ້. ອັນດັບທີສີ່ ເກາະຊາກຸຣະ ຈັງຫວັດໂຄກະຈິມະ ປະເທດຍີ່ປຸ່ນ. ເກາະຊາກຸຣະມີຍອດເຂົາສາມລູກ ຄື ຍອດຄີຕາ, ຍອດທາງທິດເໜືອ ແລະ ຍອດນາກາທາ. ນອກນັ້ນຍັງມີຍອດເຂົານ້ອຍຫຼາຍອັນ. ເມື່ອມັນເກີດລະເບີດຮຸນແຮງຂຶ້ນ ຈະເຮັດໃຫ້ປະຊາຊົນຊາວເມືອງກຸຈິມະປະມານ 700,000 ກວ່າຄົນ ຕົກຢູ່ໃນສະພາບອັນຕະລາຍຂອງເກາະຊາກຸຣະ. ອັນດັບທີສາມ ພູເຂົາໄຟໂປໂປຄາຕີເຕຕີເຕຕິງ ປະເທດເມຊິໂກ ຕັ້ງຢູ່ຫ່າງຈາກລຸ່ມປະເທດເມຊິໂກລົງໄປປະມານ 56 ກິໂລແມັດ ແລະ ເຄີຍລະເບີດມາແລ້ວຄັ້ງໜຶ່ງ ເມື່ອວັນທີ 19 ເດືອນ 12 ປີ 2543. ໃນການລະເບີດຄັ້ງນັ້ນ ເຮັດໃຫ້ປະຊາຊົນຈຳນວນ 400,000 ຄົນຕ້ອງອົບພະຍົບອອກຈາກທັນທີ. ອັນດັບທີສອງ ພູເຂົາໄຟວິຊູເຣຍ ປະເທດອີຕາລີ ເປັນພູເຂົາໄຟແຫ່ງດຽວທີ່ຍັງບໍ່ຢຸດ ຢູ່ທະວີບເອີຣົບ, ຕັ້ງຢູ່ໃກ້ເມືອງນາໂປລີ ປະເທດອີຕາລີ. ການລະເບີດຄັ້ງໃຫຍ່ທີ່ມີຊື່ສຽງທີ່ສຸດ ເກີດຂຶ້ນໃນວັນທີ 24 ເດືອນ 8 ຄ.ສ. 662 ໃນນັ້ນໄປທັບຖົມເມືອງປອມເປດີ ແລະ ເຮີຄິວລີນຽນທັງເມືອງ. ນັກວິທະຍາສາດຄາດວ່າພູເຂົາໄຟວິຊູເຣຍຈະລະເບີດຂຶ້ນທຸກໆ 20 ປີ ແລະ ການລະເບີດຄັ້ງລ່າສຸດໃນປີ 2487. ອັນດັບທີໜຶ່ງ ອຸທິຍານແຫ່ງຊາດເຢໂລສໂຕນ ປະເທດສະຫະລັດອາເມລິກາ. ມັນແມ່ນພູເຂົາໄຟໃຕ້ດິນທີ່ໃຫຍ່ ແລະ ສົ່ງພະລັງງານຫຼາຍທີ່ສຸດ. ມັນຢູ່ໃຕ້ດິນເລິກລົງໄປປະມານ 8 ກິໂລແມັດ, ເຮັດໃຫ້ເກີດມີບໍ່ຂຶ້ນເທິງດິນຫຼາຍບ່ອນ. ໃນອະດີດ ມັນເຄີຍປະທຸມາສາມຄັ້ງ ເມື່ອ 2 ລ້ານປີ ແລະ 1.3 ລ້ານປີ ແລະ ເມື່ອ 642,000 ປີກ່ອນຕາມລຳດັບ ແລະ ອາຍຸຂອງອຸທິຍານແຫ່ງຊາດເຢໂລສໂຕນຕັ້ງຫຼັກຖານວ່າ ທາງທໍລະນີຈົນເຖິງປັດຈຸບັນ ຄື 640,000 ປີ, ໝາຍຄວາມວ່າອີກບໍ່ດົນນີ້ ໂລກຂອງເຮົາອາດພົບກັບສຸດຍອດພູເຂົາໄຟທີ່ໃຫຍ່ທີ່ສຸດຄັ້ງໃຫຍ່ກໍເປັນໄປໄດ້. ທີ່ຜ່ານໄປແມ່ນການສະເໜີ 10 ພູເຂົາໄຟທີ່ມີຄວາມອັນຕະລາຍທີ່ສຸດຕໍ່ສິ່ງທີ່ມີຊີວິດ. ເຖິງຢ່າງໃດກໍຕາມ, ເຮົາຄວນນຳໃຊ້ທຳມະຊາດ ແລະ ຮັກສາທຳມະຊາດໃຫ້ຖືກຕ້ອງຕາມຄວາມເໝາະສົມ, ເນື່ອງຈາກປາກົດການທຳມະຊາດເປັນປາກົດການໜຶ່ງທີ່ເຮົາບໍ່ສາມາດກຳນົດໄດ້ ແລະ ດັດແປງໄດ້.